ສະບາຍດີທຸກຄົນທີ່ສົນໃຈໃຝ່ສຶກສາ ແລະ ມັກຮັກໃນການຮຽນວິຊາຄະນິດສາດ ແລະ ວິຊາຟີຊິກສາດ. ກ່ອນອື່ນອາຈານຂໍສະແດງຄວາມຂອບມົກຂອບໃຈທຸກໆທ່ານ ພ້ອມດ້ວຍນ້ອງໆນັກຮຽນເບິດທຸກຄົນທີ່ກົດໄລກົດແຊ ແລະ ເບິ່ງຄລິບວິດີໂອຂອງອາຈານ ເພື່ອເປັນກຳລັງໃຈໃຫ້ອາຈານໃນການເຮັດຄລິບວິດີໂອໃນຄັ້ງຕໍ່ໄປ. ຢ່າລືມກົດຕິດຕາມເພຈຂອງອາຈານໄວ້. ຢູ່ໃນຄລິບວິດີໂອນີ້ ອາຈານຈະມາແນະນຳເຕັກນິກການຫານເລກແບບງ່າຍໆ ທີ່ຫານດ້ວຍ 5 ແຕ່ບໍ່ໄດ້ຕັ້ງຫານດ້ວຍ 5. ຫຼາຍຄົນກະສົງໄສວ່າມັນເປັນໄປໄດ້ຊະບໍ່ອາຈານ? ມັນຊິເປັນໄປໄດ້ຫຼືບໍ່? ອາຈານຊິມາແນະນຳ ຫຼືວ່າມາບອກຢູ່ໃນຄລິບວິດີໂອນີ້. ສະນັ້ນໃຫ້ທຸກຄົນເບິ່ງຄລິບວິດີໂອນີ້ໃຫ້ມັນຈົບເນາະ. ກ່ອນອື່ນໝົດ ອາຈານຂໍບອກວ່າເຕັກນິກນີ້ຈະຊ່ວຍໃຫ້ຄົນທີ່ມີບັນຫາເລື່ອງການຫານເລກ ຫຼັກສິບ ຫຼັກຮ້ອຍ ຫຼັກພັນ. ດັ່ງນັ້ນ ຖ້າວ່າເບິ່ງຄລິບວິດີໂອນີ້ຈົບ ບັນຫາດັ່ງກ່າວກໍຈະບໍ່ຕ້ອງເປັນຫ່ວງອີກຕໍ່ໄປ. ຫານ 5 ທ້າພິສູດເນາະ. ຖ້າວ່າຜູ້ໃດທີ່ຍັງບໍ່ເຊື່ອ ສາມາດພິສູດໄດ້. ຢູ່ໃນຕົວຢ່າງທີ່ອາຈານເອົາມານຳສະເໜີນີ້ 223 ຫານ 5 ເທົ່າກັບ 243 ສ່ວນ 5. ເລກຫານກັບເລກສ່ວນເປັນອັນດຽວກັນແມ່ນບໍ່? ສະນັ້ນ ຢູ່ໃນການຫານເລກທີ່ເຮົາຮຽນມາ ແມ່ນເອົາຕົວຕັ້ງຫານ ແລ້ວກໍມາຫານໃນຕົວຫານແມ່ນບໍ່? ແລະ ຫຼັງຈາກນັ້ນຫາຕົວເລກໃດໜຶ່ງທີ່ມາຄູນກັບຕົວຫານ ໃຫ້ມັນອອກມາບໍ່ໃຫ້ເກີນຕົວຕັ້ງຫານ. ຄືຢູ່ໃນນີ້ມັນຫານໃນ 5 ແມ່ນບໍ່? ສະນັ້ນເຮົາຕ້ອງຄິດໄລ່ແມ່ນສູດແມ່ນ 5 ຫຼືວ່າເອົາ 5 ໄປຄູນກັບ 5 1 5 2 15 35 ຈົນຮອດ 243 ຫຼືວ່າບໍ່ໃຫ້ເກີນ 243. ສະນັ້ນວິທີນີ້ມັນຈະຄ່ອນຂ້າງຍາກໜ້ອຍໜຶ່ງແມ່ນບໍ່? ແລະກະໃຊ້ເວລາດົນ. ສົມມຸດວ່າເປັນເລກລະດັບຫົວຮ້ອຍຫົວພັນ ມັນຈະເຮັດໃຫ້ເຮົາໃຊ້ເວລາດົນໃນການແກ້. ສະນັ້ນວິທີນີ້ເຮົາຈະບໍ່ໃຊ້ເນາະ. ອາຈານມີເຕັກນິກໃໝ່ທີ່ຈະມານຳສະເໜີໃຫ້ພວກນ້ອງໃນການແກ້ເລກທີ່ຫານດ້ວຍ 5. ນອກຈາກຈະຫານ 5 ແລ້ວ ເຕັກນິກນີ້ຍັງສາມາດນຳໃຊ້ເຂົ້າໃນຕົວເລກທີ່ຫານດ້ວຍ 50 500 5000 50000 ແລະ ເມື່ອຜົນອອກມາ ເຮົາກໍຈະປ່ຽນໄປຕາມຈຳນວນຕົວຫານ. ເຊັ່ນວ່າຈຳນວນຕົວຫານເປັນ 50 ເຮົາກໍໃສ່ຫຼັງຈຸດສອງໂຕ, ຈຳນວນຕົວຫານເປັນ 500 ເຮົາກໍໃສ່ຫຼັງຈຸດສາມໂຕ, ແລ້ວກໍເປັນຫົວພັນ ເຮົາກໍໃສ່ຫຼັງຈຸດສີ່ໂຕ ໄປຕາມລຳດັບ. ຂັ້ນຕອນທຳອິດນີ້ ເຮົາເອົາຕົວຕັ້ງຫານມາຄູນໃຫ້ກັບ 2 ແລະ ຂັ້ນຕອນຕໍ່ໄປຄືເມື່ອຜົນອອກມາ ຈະເຕີມຈຸດໃຫ້ມັນ ຫຼືວ່າເອົາຫຼັງຈຸດໃຫ້ມັນຕົວໜຶ່ງໄວ້. ສະນັ້ນໄປເບິ່ງນຳກັນ. ໃຫ້ເອົາ 223 ມາຄູນໃຫ້ກັບ 2 ເນາະ. 2 3 ເປັນເທົ່າໃດ? 2 3 6 2 ຄູນ 4 2 4 2 4 8 2 ຄູນ 2 ເປັນ 4 ແມ່ນບໍ່? ສະນັ້ນເມື່ອເຮົາຢາກໄດ້ຄຳຕອບ ເຮົາກໍຈະເອົາຫຼັງຈຸດໃຫ້ມັນຕົວໜຶ່ງ. ດັ່ງນັ້ນ 223 ຫານ 5 ຈະເທົ່າກັບຢູ່ 48.6. ຖ້າວ່າຜູ້ໃດທີ່ຍັງບໍ່ທັນແນ່ໃຈ ກໍຢຸດວິດີໂອໄປກ່ອນ ແລ້ວກໍໄປກົດໂທລະສັບເບິ່ງວ່າມັນແມ່ນຄືອາຈານໄລ່ບໍ່. ເປັນຈັ່ງໃດ ຖືກລະບໍ່? ສະນັ້ນເນາະ ສະນັ້ນຫຼາຍຄົນກໍຊິສົງໄສວ່າ ອາຈານ ມັນມີແຕ່ເລກສາມໂຕນີ້ບໍ່ ຫຼືວ່າເປັນສີ່ໂຕ ຫ້າໂຕ ຫົກໂຕ ເລກຫ້າຫຼັກ ຫົກຫຼັກຂຶ້ນໄປເດ ອາຈານ ສາມາດເຮັດໄດ້ບໍ່? ສາມາດເຮັດໄດ້ຄືກັນເນາະ. ໄປເບິ່ງຕົວຢ່າງຕົວຕໍ່ໄປກັນ. ຢູ່ໃນຕົວຢ່າງຕົວນີ້ ອາຈານຍົກຕົວຢ່າງມາໃຫ້ຫົກຫຼັກແມ່ນບໍ່? ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ 854,321 ຫານໃຫ້ກັບ 5. ຖ້າສົມມຸດວ່າເຮົາເອົາໄປແກ້ວິທີເກົ່າໂດຍການຕັ້ງຫານ ຈະເປັນແບບໃດ? ອາຈານເຊື່ອວ່າຕ້ອງສຸດເຈ້ຍແນ່ນອນແມ່ນບໍ່? ສະນັ້ນໃຊ້ວິທີງ່າຍໆ ວິທີທີ່ອາຈານເອົາມານຳສະເໜີ ຄືເອົາຕົວຕັ້ງຫານໄປຄູນໃຫ້ກັບ 2. ເມື່ອໃດກໍຕາມທີ່ຫານໃຫ້ 5 ເຮົາຈະໄປຄູນໃຫ້ກັບ 2 ສະເພາະຫານໃຫ້ 5 ເທົ່ານັ້ນແຫຼະເນາະ. ເອົາ 2 ມາຄູນໃຫ້ກັບ 1 2 1 2 2 2 ເປັນ 4 ແມ່ນບໍ່? 2 3 6 2 4 8 2 5 10 ຂຽນ 0 ຈຸດ 1 2 8 16 16 ບວກ 1 ເປັນ 17. ສະນັ້ນຄຳຕອບເຮົາຈະໄດ້ລັກສະນະແບບນີ້. ເມື່ອມາຮອດຂັ້ນຕອນນີ້ແລ້ວ ເຮົາກະເອົາຈຸດໃສ່ໃຫ້ມີຫຼັງຈຸດຕົວດຽວ. ສະນັ້ນເຮົາຈະໄດ້ຄຳຕອບ 854,321 ຫານໃຫ້ກັບ 5 ເທົ່າກັບ 170,864.2. ເອົາ ຄັນຜູ້ໃດບໍ່ເຊື່ອກໍຢຸດວິດີໂອໄປກ່ອນ ແລ້ວກໍໄປກົດໂທລະສັບເບິ່ງ ແມ່ນບໍ່ ວ່າແມ່ນຄືອາຈານຄິດໄລ່ບໍ່. ເຕັກນິກນີ້ກໍເປັນເຕັກນິກໜຶ່ງທີ່ເຮັດໃຫ້ເຮົາສາມາດຄິດໄລ່ໄດ້ໄວຂຶ້ນແມ່ນບໍ່? ຖ້າສົມມຸດວ່າເຮົາເອົາໄປຕັ້ງຫານແບບເກົ່າ ໂອ້ໂຫ ອາຈານຄິດວ່າຕ້ອງໃຊ້ເວລາຢ່າງຕ່ຳບໍ່ຫຼຸດແຫຼະ 5 ຫາ 10 ນາທີແມ່ນບໍ່? ສະນັ້ນສຳລັບຄລິບວິດີໂອນີ້ອາຈານກະຈົບໄວ້ພຽງເທົ່ານີ້ກ່ອນເນາະ. ຜູ້ໃດທີ່ມີຄຳຖາມ ຫຼືວ່າຍັງບໍ່ທັນເຂົ້າໃຈ ກໍສາມາດຄອມເມັນ ຫຼືວ່າແຊັດຫາອາຈານຢູ່ໃນເພຈເຟສບຸກ. ຖ້າວ່າຜູ້ໃດທີ່ບໍ່ຢາກພາດໃນການເບິ່ງເຕັກນິກດີໆໃນການຄິດໄລ່ເລກ ສາມາດກົດຕິດຕາມ, ກົດໄລ ແລະ ກົດແຊ ຢູ່ໃນເພຈເຟສບຸກ ແລະ ຊ່ອງຢູທູບຂອງອາຈານ. ສຸດທ້າຍນີ້ຂໍຂອບໃຈໝົດທຸກຄົນທີ່ຕິດຕາມ, ກົດໄລ, ກົດແຊ ແລ້ວກໍກົດ Subscribe. ຢ່າລືມກົດກະດິ່ງນຳພ້ອມເດີ້.